ຂໍພີຊີບຢ່າງສາດສາຍ ເລືອດທະຫານປາບມານແກ້ວແດງປຸ້ນຊາດ ລັດທິອຸບາດພິນາດພັກລັດປາໄຊ. ສະບາຍດີທ່ານຜູ້ຊົມທີ່ເຄົາລົບ ພົບກັນໃນແລງວັນພະຫັດ ວັນທີ 23 ເດືອນ 4 ຄ.ສ. 2026 ໃນເວລາ 5 ໂມງ ໃນປະເດັນການເມືອງລາວຂອງພວກເຮົາ. ພວກພີ່ນ້ອງກໍຮູ້ດີວ່າລາຍການນີ້ຄືລາຍການການເມືອງ. ຈຸດປະສົງທີ່ເຮົາອອກມາທຸກວັນນີ້ກໍເພື່ອຢາກຈະເຫັນການປ່ຽນແປງການປົກຄອງຢູ່ໃນປະເທດລາວ. ສຳຄັນໄປກວ່ານັ້ນກໍຄືຢາກຈະເຫັນຄົນລາວມີສິດ ມີອຳນາດ ມີປະຊາທິປະໄຕ ໃຫ້ເໝືອນກັບທີ່ຄົນລາວເປັນເຈົ້າຂອງແຜ່ນດິນ. ໃນ 50 ປີຜ່ານໄປ ລາວໄດ້ຕົກເປັນຫົວເມືອງຂຶ້ນຂອງແກວ, ລາວໄດ້ຕົກເປັນຫົວເມືອງຂຶ້ນຂອງເຈັກ. ລາວບໍ່ມີສິດ, ລາວບໍ່ມີອຳນາດ, ບໍ່ວ່າແຕ່ທາງດ້ານການເມືອງ ຫຼືວ່າທາງດ້ານສິດທິສ່ວນບຸກຄົນ. ຄົນລາວໄດ້ກາຍເປັນຂີ້ຂ້າຂອງແຜ່ນດິນ, ຄົນລາວໄດ້ກາຍເປັນເຈົ້າໜີ້ຂອງແຜ່ນດິນ 50 ປີເຕັມໆ. ຄົນລາວໄດ້ຖືກຂັບໄລ່ອອກຈາກພື້ນແຜ່ນດິນລາວຕັ້ງແຕ່ປີ 1975 ຕັ້ງແຕ່ປະເທດລາວໄດ້ຖືກຍຶດໄປເປັນຂອງລັດທິຄອມມູນິດແກວແດງ ໃນວັນທີ 2 ທັນວາ 1975. ລັດຖະບານລາຊະອານາຈັກລາວໄດ້ຖືກຂັບໄລ່, ໄດ້ຖືກກະບົດຂັບໄລ່ອອກຈາກແຜ່ນດິນ. ຜູ້ໃດທີ່ອອກມາບໍ່ທັນກໍຕ້ອງໄດ້ຖືກຈັບ, ຖືກກຸມ, ຖືກປະຫານຊີວິດຫຼາຍແສນໆຄົນ, ຊຶ່ງເຮົາໄດ້ນຳເຂົ້າມາປະກອບເປັນຄະດີສົງຄາມ ຢູ່ໃນສານ ICC ແຕ່ໃນອະນາຄົດກໍອາດຈະຂຶ້ນກັບເຈນີວາ. ພີ່ນ້ອງ, ພວກເຮົາທຳກັນມາ 15 ປີ 16 ປີ ປີນີ້ ເລີ່ມຕົ້ນຈາກການຕັ້ງພັກການເມືອງທ້ອງຖິ່ນ ທີ່ມີຊື່ວ່າສາມເຫຼົ່າທັບທະຫານກ້າວ ມາເປັນເວລາ 10 ກວ່າປີໜ້ອຍໜຶ່ງ ພີ່ນ້ອງ, ຈົນກາຍມາເປັນລັດຖະບານພັດຖິ່ນ ທີ່ມີຊື່ວ່າ Free Lao Government ເພື່ອຈະນຳເອົາຄະດີສົງຄາມການເມືອງ ແລະ ສົນທິສັນຍາທີ່ບໍ່ໄດ້ຖືກປະຕິບັດຈາກຝ່າຍເຊັນສັນຍາ ຄືຝ່າຍຄອມມູນິດໃນປັດຈຸບັນນີ້ ຂຶ້ນຕໍ່ສານໂລກ ຄືສານເຈນີວາ. ເຊິ່ງສາມເຫຼົ່າທະຫານກ້າໄດ້ພະຍາຍາມ ຫຼັງຈາກໄດ້ຕັ້ງລັດຖະບານຂຶ້ນມາ, ແຕ່ເຮົາຍັງຂາດສິ່ງໜຶ່ງທີ່ຂ້າພະເຈົ້າເຄີຍເວົ້າໄປມາຕະຫຼອດ. ຂ້າພະເຈົ້າເວົ້າມາຕະຫຼອດວ່າ ພັກການເມືອງໃດກໍຕາມ ຖ້າຫາກຂາດສິ່ງນັ້ນ ມັນກໍຈະໄປບໍ່ໄດ້ເຖິງເສັ້ນໄຊ. ດັ່ງນັ້ນ ໃນລັດຖະບານ Free Lao Government ຂອງພວກເຮົາ ໄດ້ພະຍາຍາມຕິດຕໍ່ພົວພັນ ແລະ ກາບຮ້ອງໄປທາງລັດຖະບານ ຫຼືວ່າໄປເຖິງສະຖາບັນລ້ານຊ້າງຮົ່ມຂາວ ຫຼືວ່າໄປກາບຮ້ອງເຖິງພະເຈົ້າຊີວິດຄົນອົງໃໝ່ ທີ່ໄດ້ຖືກສະຖາປະນາຂຶ້ນມາຢູ່ໃນຕ່າງປະເທດ ເພື່ອເປັນຜູ້ຕາງໜ້າຊົນຊາວລາວນອກ ກໍຄືລາວອົບພະຍົບ. ເຊິ່ງໃນປັດຈຸບັນນີ້ກໍແມ່ນເຈົ້າສຸລິວົງ ສະຫວ່າງ ເປັນຜູ້ທີ່ຖືກສະຖາປະນາຂຶ້ນມາເປັນພະເຈົ້າແຜ່ນດິນອົງໃໝ່ ໃນນາມຜູ້ຕາງໜ້າຂອງຊົນຊາວລາວນອກປະເທດ. ແລະ ເຮົາກໍເຫັນວ່າພະອົງໄດ້ເດີນໄປຫຼາຍ ສະເດັດໄປຫຼາຍຖິ່ນ ໄປຫຼາຍຫົນຫຼາຍແຫ່ງ ໃນພິເສດສຸດກໍໃນໄລຍະທີ່ວ່າ ງານປີໃໝ່ລາວມົ້ງ ແລະ ຕໍ່ມາກໍແມ່ນງານປີໃໝ່ຂອງຊາດລາວຂອງພວກເຮົາ. ນັ້ນຄືການສະແດງອອກໃຫ້ເຫັນວ່າ ພະອົງຍັງມີຄວາມຫ່ວງໃຍກັບປະຊາຊົນຄົນລາວຕ່າງປະເທດ. ແຕ່ເຮົາບໍ່ຮູ້ວ່າພະອົງຍັງມີຄວາມຫ່ວງໃຍກັບແຜ່ນດິນບ້ານເກີດໜ້ອຍຫຼາຍປານໃດ ເຮົາຍັງບໍ່ຮູ້ນະ ເພາະຂ້າພະເຈົ້າເອງສ່ວນຕົວບໍ່ເຄີຍໄດ້ຍິນພະອົງໄດ້ຖະແຫຼງການກ່ຽວກັບການເມືອງອັນທີ່ເປັນເດັດດ່ຽວເດັດຂາດກັບຝ່າຍສັດຕູ ກໍຄືຝ່າຍ ສປປ ລາວ ໃນປັດຈຸບັນນີ້. ທາງຝ່າຍເຮົາ ຝ່າຍລັດຖະບານພັດຖິ່ນ Free Lao Government ຫຼືວ່າສາມເຫຼົ່າທະຫານກ້າ ກໍໄດ້ເຄີຍກາບຮ້ອງມາຫຼາຍຄັ້ງ ໃຫ້ເຂົ້າມາເປັນຜູ້ນຳ ມີຮູບປະທຳ ເປັນຜູ້ນຳຄົນລາວ ບໍ່ແມ່ນເປັນຜູ້ນຳຂອງສາມເຫຼົ່າທະຫານກ້າ ເປັນຜູ້ນຳຊົນຊາວລາວທັງປະເທດ ໃນນາມການເມືອງ ໃນນາມນັກການເມືອງ ໃນນາມຕໍ່ຕ້ານລັດທິຄອມມູນິດ ເພື່ອຂັບໄລ່ ຜູງມານທີ່ເຂົ້າມາຍຶດຄອງປະເທດ. ແຕ່ຂ້າພະເຈົ້າກໍບໍ່ເຫັນ ບໍ່ໄດ້ຍິນວ່າພະອົງໄດ້ກະທຳໄປຮອດໃສແລ້ວ. ສະນັ້ນແລ້ວ ເຮົາເສຍເວລາໄປ 50 ປີ ເຮົາເສຍເວລາໄປ 50 ປີແລ້ວ ໂດຍການລໍຄອຍ ລໍຄອຍການນຳພາຂອງສະເດັດເຈົ້າສຸລິວົງສະຫວ່າງ ອົງຄະນະຍາດອົງໃໝ່ ທີ່ຖືກສະຖາປະນາຂຶ້ນມາເປັນຜູ້ນຳຊົນຊາວລາວນອກ. ພີ່ນ້ອງ 50 ປີແລ້ວ ພວກເຮົາຍັງບໍ່ເຫັນຫຍັງ. ດັ່ງນັ້ນ ລັດຖະບານ Free Lao Government ເຮົາຈະບໍ່ລໍ ແລະ ເຮົາຈະບໍ່ລໍຄອຍອີກຕໍ່ໄປ ເພາະເຮົາໝົດຄວາມຫວັງ ເຮົາໝົດຄວາມຫວັງໄປແລ້ວ. ເພາະຜູ້ທີ່ຮັກຊາດ ຮັກແຜ່ນດິນ ຜູ້ທີ່ຈົງຮັກພັກດີຕໍ່ແຜ່ນດິນ ກໍຕາຍໄປໝົດແລ້ວ ເກືອບຈະໝົດແລ້ວ ບໍ່ແມ່ນໝົດແລ້ວພີ່ນ້ອງ ເກືອບຈະໝົດແລ້ວ ໂດຍເອົາຊີວິດເດີມພັນ ເພື່ອຢາກເຫັນລາຊະວົງອົງໃດອົງໜຶ່ງ ຫຼືວ່າອົງຄະນະຍາດຂອງລາຊະວົງລ້ານຊ້າງຮົ່ມຂາວນີ້ ລຸກຂຶ້ນມາເປັນຜູ້ນຳຢ່າງຈິງຈັງ ຢ່າງເຂັ້ມແຂງ ແລະ ຢ່າງເດັດດ່ຽວ. ແຕ່ຄົນເຫຼົ່ານັ້ນກໍອາຍຸມາກເກີນກວ່າ ກໍລົ້ມຫາຍຕາຍຈາກກັນໄປ. ສະນັ້ນແລ້ວ ຄົນທີ່ຍັງຈົງຮັກພັກດີຕໍ່ແຜ່ນດິນນີ້ ນັບມື້ເລັກ ນັບມື້ນ້ອຍ ນັບມື້ໝົດໄປ. ດັ່ງນັ້ນນີ້ ສາມເຫຼົ່າທະຫານກ້າ ຫຼືວ່າ Free Lao Government ເຮົາຈະບໍ່ລໍຄອຍການນຳພາຂອງລາຊະວົງລ້ານຊ້າງຮົ່ມຂາວອີກຕໍ່ໄປ ເພາະເຮົາເສຍເວລາມາມາກພໍ 50 ປີ ເຄິ່ງສະຕະວັດໄປແລ້ວ. ດັ່ງນັ້ນ ໃນຂັ້ນຕໍ່ໄປ Free Lao Government ເຮົາມີໂຄງການໃໝ່ຂຶ້ນມາ ເຮົາມີນະໂຍບາຍໃໝ່ຂຶ້ນມາ ຊຶ່ງເຮົາບໍ່ສາມາດຈະເຜີຍແຜ່ໄປຕອນນີ້ໄດ້. ເຮົາຈຶ່ງກ່າວໄປເຖິງພໍ່ແມ່ພີ່ນ້ອງຄົນລາວທັງຫຼາຍທີ່ຢູ່ຂ້າງນອກ ຖ້າຕ້ອງການຢາກຈະເຫັນການປ່ຽນແປງຢູ່ໃນປະເທດລາວ, ຖ້າຢາກເຫັນການລົ້ມສະຫຼາຍຂອງລັດຖະບານຄອມມູນິດ ສປປ ລາວ ກໍຕ້ອງເຂົ້າມາລວມຢູ່ໃນລັດຖະບານພັດຖິ່ນຂອງ Free Lao Government ເພາະເຮົາມີໂຄງການທີ່ຈະຕ້ອງນຳພາຂຶ້ນສູ່ສານໂລກ, ນຳໄປສູ່ສານໂລກ ແລະ ເຮົາກໍໄດ້ຜູ້ນຳໃໝ່ຂຶ້ນມາ ຊຶ່ງສາມາດຈະເປັນຕົວແທນໃຫ້ຄົນລາວທັງປະເທດໄດ້. ພີ່ນ້ອງ ເສຍໃຈແຕ່ວ່າໃນໄລຍະນີ້ ຂ້າພະເຈົ້າບໍ່ສາມາດບອກລາຍລະອຽດໄດ້. ຝາກໄວ້ໃຫ້ພໍ່ແມ່ພີ່ນ້ອງຄົນລາວຂອງພວກເຮົາໄດ້ພູມໃຈສ່ຳນີ້ໄວ້ສາກ່ອນ. ເມື່ອໃດຫາກມັນເປັນທາງການແລ້ວ ເຮົາຈຶ່ງຈະເປີດເຜີຍ ຫຼືວ່າເຜີຍແຜ່ໃຫ້ພໍ່ແມ່ພີ່ນ້ອງຄົນລາວເຮົາໄດ້ເຂົ້າໃຈກັນ. ການຕໍ່ສູ້ ການຕໍ່ສູ້ທາງດ້ານການເມືອງ ຂໍອະນຸຍາດ ສະບາຍດີທ່ານ. ສະບາຍດີທ່ານພາລີ ອອກອາກາດບໍ່ມື້ນີ້?